ບາຍດີ, ຂ້າພະເຈົ້າຊື່ທ້າວພັດ. ມື້ນີ້ກໍຈະມາແນະນຳກ່ຽວກັບການຂຽນໂຄດຂອງພາສາ CSS. ຂຽນກ່ຽວກັບການຂຽນໂປຣແກຣມຂອງພາສາ C. ຂຽນກ່ຽວກັບປີໜຶ່ງມີ 12 ເດືອນ ໃນຂັ້ນຕອນການຂຽນ. ເຊີນທຸກທ່ານຮັບຕິດຕາມຊົມໄດ້ເລີຍ. ໃນເມື່ອຂຽນແລ້ວ ເຂົ້າໄປໄຟລ໌ເພື່ອເຊບ. ຫຼັງຈາກເຊບແລ້ວ ກໍຣັນເບິ່ງຜົນທີ່ເຮົາຂຽນນັ້ນອອກມາເປັນແບບໃດ. ຜົນຣັນມັນກໍຈະອອກມາເປັນແບບນີ້. ຂໍຂອບໃຈ.